ສະບາຍດີພີ່ນ້ອງຮ່ວມຊາດ, ມື້ນີ້ກະຊິມາສົ່ງສະການລະບອບຄອມມູນິດ, ລະບອບອັນໂສໂຄກ, ລະບອບອັນຂູດຮີດປະຊາຊົນ, ລະບອບທີ່ປະຊາຊົນລາວບໍ່ມັກ, ລະບອບທີ່ປະຊາຊົນລາວບໍ່ຕ້ອງການພີ່ນ້ອງ, ລະບອບຂອງມາກເລນິນ ໂຮຈິມິນ ສາດໝາພີ່ນ້ອງ. ມື້ນີ້ກະຊິຂໍສົ່ງສະການມັນເນາະ, ກະເບິ່ງນຳກັນພີ່ນ້ອງ. ສົ່ງໄປສູ່ລົງເນາະ, ໃຫ້ມັນຈິບຫາຍວາຍວອດພີ່ນ້ອງ. ລະບອບນີ້ຢ່າໃຫ້ມັນເກີດມັນເງີຍຢູ່ໃນປະເທດເຮົາ. ລະບອບນີ້ມັນບໍ່ມີໃຜຕ້ອງການອີກຕໍ່ໄປພີ່ນ້ອງເອີຍ. ມັນມີແຕ່ພວກໂຈນປຸ້ນຊາດນະທີ່ມັນຕ້ອງການ. ເບິ່ງນຳກັນພີ່ນ້ອງ. ເອົາ ເບິ່ງນຳກັນ. ໂອ້ ຖືວ່າໄໝ້ດີຢູ່ເດ້ເນາະ. ລະບອບຊົ່ວໆ ມັນກໍໃຫ້ມັນດັບວອດຕາຍໄປກັບໄຟໄໝ້ນີ້ພີ່ນ້ອງເອີຍ. ໃຫ້ໂລກໄດ້ຮູ້ພີ່ນ້ອງວ່າ ລະບອບທີ່ມັນເປັນຢູ່ທຸກມື້ນີ້ບໍ່ມີໃຜຕ້ອງການ, ໂດຍສະເພາະຄົນລາວບໍ່ຕ້ອງການແລ້ວ. ໃຫ້ເບິ່ງນຳກັນພີ່ນ້ອງ, ນີ້ລະລະບອບໂສໂຄກ. ມັນຊິວອດວາຍຄືໄຟໄໝ້ນີ້ລະພີ່ນ້ອງ, ມັນຊິບໍ່ຄົງຢູ່ອີກຕໍ່ໄປ ເພາະວ່າບໍ່ມີໃຜຕ້ອງການອີກແລ້ວລະບອບນີ້. ຝາກໄປໃຫ້ອັນ ຈຸມມາລີ ທອງສິງ ນີ້ເດີ ທີ່ວ່າມັກຫຼາຍອັນທົງອັນນີ້ນະ, ນີ້ແຫຼະ ໃຫ້ມັນຮູ້ໄວ້ວ່າຄົນລາວເຂົາບໍ່ມັກ. ພໍ້ບ່ອນໃດຊິເຜົາຖິ້ມບ່ອນນັ້ນພີ່ນ້ອງ. ເອົາ ໄໝ້ໃຫ້ເບິດ. ນີ້ແຫຼະ ກາຄ້ອນກັບກາກ່ຽວຫັ້ນ ມັນມັກຫຼາຍ. ປະຊາຊົນລາວເຂົາບໍ່ມີໃຜມັກ ແລ້ວກໍຄົນໃນໂລກນີ້ກໍບໍ່ມີໃຜມັກນຳ. ມີແຕ່ພວກບ້າ ພວກທີ່ມັນປຸ້ນຊາດປຸ້ນແຜ່ນດິນນັ້ນລະມັນມັກ, ພວກທີ່ມັນບ້າອຳນາດລະມັນມັກ, ພວກທີ່ມັກຂົ່ມເຫງຄົນອື່ນນັ້ນມັກ. ໂລກນີ້ເຂົາຕ້ອງການເສລີພາບ, ເຂົາຕ້ອງການປະຊາທິປະໄຕ, ເຂົາບໍ່ຕ້ອງການການກົດຂີ່ຂົ່ມເຫງ. ບໍ່ມີໃຜຕ້ອງການການເປັນທາດ. ທຸກຄົນຢາກເທົ່າທຽມສະເໝີພາບກັນ. ຈົບບໍລິບູນພີ່ນ້ອງ, ການຊົງສະການຂອງລະບອບຜະເດັດການຄອມມູນິດ.